ກາບສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາກິນຂະໜົມຫໍ່ພີ່ນ້ອງ ເຮັດກິນເອງ ບໍ່ຕ້ອງງໍຕະຫຼາດພີ່ນ້ອງ. ນີ້ ຂະໜົມ ເອີ້ນຂະໜົມຫຍັງນີ້ ມັນເປັນວຸ້ນໆນີ້. ຮ້ອນ ໃສ່ມັນ ໃສ່ໝາກພ້າວ ແຊບພີ່ນ້ອງ. ນົວໆ ຊ່ຳໆ ພີ່ນ້ອງ. ມາ ມາ ພີ່ນ້ອງມາ. ນີ້ ຮ້ອນ. ຄວັນຈົວໆ. ເຫັນບໍ່? ຄວັນຕວດໆ. ມາ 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 ຮ້ອນ ຈະໄດ້ຮ້ອນເດ້ ບອກຄຳດຽວເລີຍຊ່ຳນີ້. ນີ້ ພວະ ພວະ. ຮ້ອນ. ແຕ່ຂະໜົມອັນນີ້ ມັນເປັນແບບນີ້ ກິນຕອນຮ້ອນນີ້ ມັນເຢັນແລ້ວບໍ່ແຊບ. ຮ້ອນແຮງ. ບອກວ່າເລີຍ ບອກຄຳດຽວເລີຍວ່າແຊບ. ໂອ້ ຮ້ອນ ຮ້ອນຂະໜາດເລີຍ. ຂະໜົມຫໍ່ໃບເຕີຍ ທຸກຄົນເຄີຍກິນບໍ່ນີ້? ຫໍ່ໃບເຕີຍ ຂ້າງໃນມັນກໍຄືເອົາໃສ່ມັນ ໝາກພ້າວນຳພີ່ນ້ອງ. ເອົາ ຊ່ຳນີ້ລະ ຄືຫໍ່ຂອງອີ່ມແລ້ວຂ້ອຍ.